ງເດີ. ໂອ້ ມັນເໝາະເດ້ທຳເລນີ້ ແຕ່ກວ່າຊິຢູ່ໃຫ້ອັດຢູ່ແຖວນັ້ນ. ຮອດບ້ານໂພນແລ້ວພີ່ນ້ອງຈ້າ. ຈັກຊິເຂົ້າຊັ້ນ ນີ້ຈະກວ້າງດີ. ວັນນີ້ວັນສິນວັນພະ ເງິນ 4000 ຫຼຽນ. ຄົນລັກ ຮົ່ມເຮົາຢູ່ໃນເນາະ ຮົ່ມເຮົາ. ໂອ້ຍ ຄົນສະກະດອກກະເດຍແທ້ເບາະ ມື້ນີ້ແຮ່ງວັນສິນດັບ. ເອົາລົດຕູ້ວ່າ ວັນນີ້ວັນພະ ເຈົ້າຄືບໍ່ໄປໝ່ອງນີ້ ຍ່າງໄກບໍ? ນີ້ເດ້ເຮີ້ຍ ໝ່ອງເຂົາເຈົ້າຈອດພີ້ ເປັນທາງລົດວີໂກ້. ເຈີ ເຕັມຢູ່ ສະບາຍເລີຍ. ນຳອັນນັ້ນໄປກໍດີ ຍັບໄປອີກກໍໄດ້ ມັນມາທາງພີ້ລະແດດ. ທາງນີ້ເຂົາເຈົ້າຫາກຈອດນຳຮົ່ມ ບໍ່ໄປຮອດທາງຊິໄດ້ເລີຍ. ປາດ ພິລຶກພິໂລແທ້ພີ່ນ້ອງປ້ອງປາຍ ລົດຫຼາຍ ວັນພະໃຫຍ່. ສະບາຍດີຈ້າພີ່ນ້ອງ ສະບາຍດີ FC ທຸກທ່ານເດີ. ມື້ນີ້ມາສອງຄົນກັບຕາກ້ອງຈ້າພີ່ນ້ອງ ຈະມາກາບ ມາໄຫວ້ພະ ກາບພະທີ່ວັດພະທາດໂພນເໝືອນເດີມຈ້າພີ່ນ້ອງ. ນີ້ນະ ເກັບເງິນຄ່າລົດ. ໂອ້ ມື້ນີ້ລົດຫຼາຍ ວັນສິນລົດຫຼາຍ. 5000 ກີບ ໄປ. ມື້ນີ້ວັນສິນ ເຮົາກະມາໄຫວ້ພະທາດໂພນເໝືອນເດີມພີ່ນ້ອງຈ້າ. ແຕ່ວ່າມື້ເຊົ້ານີ້ ສາວສຸມນີ້ບໍ່ໄດ້ລົງໃສ່ບາດຊ້ຳ ມີແຕ່ພໍ່ໃຫຍ່ກັບນ້ອງຕາວັນ. ກ່ອນຊິໄດ້ລົງນະ ລືມວ່າເປັນວັນສິນ ແລ້ວບໍ່ທັນພີ່ນ້ອງເອີຍ ຕຽມໂຕບໍ່ທັນ ກໍເລີຍບໍ່ໄດ້ລົງ. ໂອ້ຍ ກາແຟເຮົາເລີຍບໍ່? ອີຫຍັງແດ່ ມາຍຸງມາຍິງນຳ ວ່າຫຍັງແດ່ ເຕັມຢູ່ເດ້ອັນນັ້ນນະ. ຜ້າຫົ່ມກໍບໍ່ໄດ້ເອົາອອກແຕ່ອັນນີ້ເລີຍ. ເອົ້າ ບໍ່ແມ່ນ ນ້ຳກະຕຸ້ມໂລດ. ເອົ້າ ກາແຟອີກອັນໜຶ່ງ ເຮົາໄປຊື້ ໂອ້ ກາແຟເຮົາມີຫຼາຍຜືນຢູ່ນະ. ແຟສີຊົມພູນີ້ ບາດນີ້ ວ້າວ ສີຊົມພູກໍເອົາ. ໄປ ຈະໄປເອົາດອກໄມ້ທຽນ ເອົາໄຫວ້ພະທາດນຳກັນ. ນີ້ ຂ້າເຫັນວ່າແພສີຊົມພູ ກາແຟຊຸມເພິ່ນເດ້ ເພິ່ນນີ້ ທາງໜ້າກໍສີສົ້ມ. ອັນນີ້ຊິໄດ້ເງິນບໍ່? ຖືກເລກບໍ່? ຊິຖືກເລກບໍ່? ຖືກເລກກໍໄດ້ ເລກກໍບໍ່ໄດ້ຊື້ ໄປນອນໂຮງໝໍ ເພາະວ່າແມງຂະເບືອອອກ ອອກແມງຂະເບືອເລກລາວ ເປັນໂຕ ໃຫ້ເປັນໂຕຍັງບໍ່ໄດ້. ຢາງລົດກໍພໍຢາງລົດອ່ອນ ອ່ອນເລີຍ. ໂອ້ຍ ມັນຈະໄປກໍໄປ ທ່ຽວຢູ່ໂຮງໝໍ 100 ລົບ. ໄປ ຟ້າວໄປ ຟ້າວອັນ ມາ ມັນອ່ອນກໍໄດ້ ຟ້າວມາ ຟ້າວເມືອ. ໄປພີ່ນ້ອງ ວັນໃໝ່ບໍ່ໄດ້ມາເດ້ມື້ນີ້ ນ້ອງວັນໃໝ່ເຜົາແມ່ໃຫຍ່. ພີ່ເຂົ້າທາງນີ້ເພາະ ຄົນຫຼາຍຫຼາຍ ເບິດມື້ແຫຼະພີ່ນ້ອງເອີຍ ມື້ນີ້ນະ. ກໍບໍ່ແຫຼະເຮີ້ຍ. ໂອ້ຍ ຄັນໃຫ້ເຂົ້ານະ ເຕັມແລ້ວ. ເພິ່ນບໍ່ໄດ້ເປີດໃຫ້ຊຸມເຮົາເຂົ້າສວນສາທາລະນະ. ສ້າງບັກໃຫຍ່ນະ ສວນຊົມ ຈອບຊົມ ສວນຈອບຊົມ ໄດ້ແຕ່ປ້ອນຫົວເຂົ້າ. ປ້າດ ພີ່ນ້ອງ ຈອບຊົມ ພຸ້ນ ເປັນບຸນຜູ້ຈັ່ງເຂົ້າໄດ້. ມີເຂົ້າບຸນງານເດືອນ 3 ພຸ້ນ ບຸນເດືອນ 3 ແລ້ວກະບຸນເດືອນ 3 ເພິ່ນກໍເປີດໃຫ້ເຂົ້າ ເຂົາເຈົ້າກໍເຂົ້າໄປຢູ່ໃນພຸ້ນເດ້. ທຳມະດາຕ້ອງເປີດນ້ຳພຸຍາມແລງ ຄົນມາຊົມ. ເພິ່ນກໍເຂົ້າທຳຄວາມສະອາດຢູ່ໄດ໋ຫັ້ນນະ ນ້ຳພຸກໍບໍ່ເປີດ. ນີ້ຕົ້ນເຂັມປູກໂຮງໝໍ. ງາມ ປູກສັງຕົ້ນລີ້ນນັ້ນ ພະລີ້ນ ວື່ນວັ່ນວື່ນວັ່ນຢູ່ ຄືອັນຍາມບຸນນີ້ ພີ່ນ້ອງເອີຍ. ໄປ ເອົາແໜນໄປແລ້ວ ໄປແໜນໄປ ຊົ່ວໂມງໜຶ່ງ ຄົນຫຼາຍເນາະ ຄົນຫຼາຍແຮງ. ມື້ນີ້ເປັນວັນສິນເນາະ ວັນສິນດຳ ເພາະວ່າວັນສິນໃຜກໍມາ ຄົງບໍ່ໄດ້ມາຕະຫຼອດ ກໍຊິໄດ້ມາວັນສິນເນາະ. ຊິເມືອແລ້ວບໍ່? ມາແຕ່ເຊົ້າພຸ້ນ. ຈັ່ງນີ້ຈັ່ງຊ່ອງເບິ່ງແຮນມອດບໍ່ ຄືວ່າມີໃຜ ຂໍເລກບໍ່? ໄກປານໃດເດີ ນັ້ນເດີ. ຕອນນີ້ກຳລັງຖ້າຈູດທູບຢູ່ພີ່ນ້ອງຈ້າ. ຫຶ? ວຽນຢູ່ ຢາກວຽນຢູ່. ຂໍອະນຸຍາດຖ່າຍຄລິບເດີ. ຄົນກໍກຳລັງຫວັ່ນໆ ຫວັ່ນໆກັນຢູ່ພີ່ນ້ອງເອີຍ. ດອກບົວຄືສະປະຕຸ້ຍແທ້. ຜູ້ໃດກໍຈະມາກ່ອນ ເຂົາເຈົ້າກໍເອົາດອກບົວໄປເບິດ. ເຮົາບໍ່ໄດ້ດອກບົວຊ້ຳ. ໝ່ອງອັນ ໝ່ອງຈູດອັນ ໝ່ອງຈູດທູບຫັ້ນນະພີ່ນ້ອງ. ສອງໝ່ອງໂຮມກັນປຶບໆ. ຖືກແນ່ເລີຍ. ແລ້ວແຫຼະພີ່ນ້ອງຈ້າ. ໂອ້ ເພິ່ນກຳລັງຂຽນອັນປ້າຍ ຫຼືເພິ່ນຊິໄປເອົາຜ້າຜູກແຂນກ່ອນ ປະ. ໄປເອົາຜ້າຜູກແຂນມາຜູກແຂນໃຫ້ຍາຍກ່ອນ. ຍ່າງໄປຜູ້ອອກພຸ້ນເລີຍ ເພາະໄປກາບພະວັນເກີດແລ້ວກໍເມືອເລີຍ. ເຮົາກໍບໍ່ໄດ້ປ່ອຍປາຊ້ຳມັນ ແລ້ວນ້ອງເທບໄທຊິເລີກໂຮງຮຽນນະ ເລີກແລ້ວ ເລີກແລ້ວບໍ່ມີແນວກິນໄດ໋ ຫິວເຂົ້າ. ງາມເນາະ ດອກດົກອີກເດ້. ປູກບໍ່ແມ່ໃຫຍ່ອັນນີ້ນະ ຕົ້ນຂາມແຫຼະ ເພິ່ນຢູ່ນີ້ກໍໄດ້ ຂາມດອກ. ກັບແລ້ວພີ່ນ້ອງຈ້າ ມາກາບຊື່ໆ ແລ້ວກໍກັບແລ້ວ ມາກັບພໍ່ບັງສອງຄົນ. ວັນນີ້ແມ່ນີກັບພໍ່ບັງມາວັດສອງຄົນ ບໍ່ໄດ້ເອົານ້ອງເອົານຸ່ງມານຳ ບໍ່ໄດ້ເອົາເດັກໆມາສໍພີ່ນ້ອງຈ້າ. ມາກາບແລ້ວກໍຊິເມືອແລ້ວ ຢ້ານນ້ອງເທບໄທຫິວເຂົ້າ. 11 ໂມງແລ້ວພໍດີ ນ້ອງເທບໄທເລີກພໍດີ 11 ໂມງເຄິ່ງ. ເອົາບຸນນຳກັນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ມື້ນີ້ກໍເປັນວັນສິນໃຫຍ່ ມາກາບພະທາດໂພນຂໍພອນໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກເນາະ ປັງໆ ລວຍໆ ກັນທຸກຄົນເດີ. ເຈີກັນຄລິບໜ້າພີ່ນ້ອງ ບາຍບາຍ. ສະອອນແຕ່ອັນກົກຕານ ເດີນ ຕົວນີ້ເດີນໄປເນາະ ຄັກອີ່ຫຼີ ພີ່ນ້ອງເອີຍ. ທົ່ງບ້ານໂພນ ສະອອນກົກຕານ. ຂົາເຈົ້າເອົາລົງຫຼາຍໂຕນ. ເອົ້າ ເຂົາເຈົ້າຊິປຸກເຮືອນບໍ່ນີ້ຫະ? ໂອ້ ຢ່າລົງເດີ ກົກຕານ ເສຍດາຍ. ກົກຕານກົກນີ້ກໍຊິລົງແລ້ວນີ້ ມັນໃກ້ເຮືອນ.